ລາຍການພາກຂ່າວພາຍໃນແຂວງ. ທີ່ນີ້ວິທະຍຸແຂວງຜົ້ງສາລີ, ຕໍ່ໄປເຊີນທ່ານຮັບຟັງຂ່າວພາຍໃນແຂວງທີ່ມີຫົວຂໍ້ຂ່າວ ແລະ ເນື້ອໃນດັ່ງຕໍ່ໄປນີ້. ພິທີປ່ອນບັດເລືອກຕັ້ງເອົາສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຸດທີ 5 ຢ່າງເປັນທາງການ. ພິທີປ່ອນບັດເລືອກຕັ້ງເອົາສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5 ໄດ້ໄຂຂຶ້ນຢ່າງເປັນທາງການ ໃນຕອນເຊົ້າຂອງວັນທີ 22 ກຸມພາ 2026 ນີ້ ທີ່ສະໂມສອນໃຫຍ່ຂອງເມືອງໃໝ່ ແຂວງຜົ້ງສາລີ ໂດຍການເປັນປະທານຂອງທ່ານນາງ ຄຳຫຼ້າ ອິນທະວົງ ຫົວໜ້າຫ້ອງການວັດທະນະທຳ ແລະ ການທ່ອງທ່ຽວ, ທັງເປັນຫົວໜ້າປ່ອນບັດເລືອກຕັ້ງທີ 1 ຈຸດບ້ານນາກາງ, ໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ສັນຕິ ແກ້ວຍາສານ ຮອງເລຂາຄະນະບໍລິຫານງານພັກແຂວງ, ປະທານຄະນະກຳມະການປົກຄອງແຂວງ, ຄະນະກຳມະການເລືອກຕັ້ງຂັ້ນແຂວງ, ຜູ້ຊີ້ນຳວຽກງານເຂດເລືອກຕັ້ງທີ 2 ເມືອງໃໝ່, ທ່ານ ພອນທະວີ ໄຊມົນຕີ ກຳມະການພັກແຂວງ, ເລຂາພັກເມືອງ, ປະທານຄະນະກຳມະການເລືອກຕັ້ງຂັ້ນເມືອງ, ມີບັນດາທ່ານຄະນະກຳມະການເລືອກຕັ້ງຂັ້ນເມືອງ, ຄະນະຮັບຜິດຊອບໜ່ວຍປ່ອນບັດເລືອກຕັ້ງ ແລະ ຜູ້ມີສິດປ່ອນບັດເລືອກຕັ້ງເຂົ້າຮ່ວມ. ໃນພິທີ ທ່ານນາງ ຄຳຫຼ້າ ອິນທະວົງ ໄດ້ກ່າວວ່າ ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຸດທີ 5 ມີເນື້ອໃນສຳຄັນຢ່າງຍິ່ງ ເພື່ອຈັດຕັ້ງຜັນຂະຫຍາຍເນື້ອໃນຈິດໃຈມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ໃນການເສີມຂະຫຍາຍສິດປະຊາທິປະໄຕປະຊາຊົນເຂົ້າໃນການຄຸ້ມຄອງບໍລິຫານລັດ ດ້ວຍການສ້າງເງື່ອນໄຂອຳນວຍຄວາມສະດວກດ້ານຕ່າງໆ ໃຫ້ປະຊາຊົນບັນດາເຜົ່າໄດ້ນຳໃຊ້ສິດປະຊາທິປະໄຕຕາມທີ່ໄດ້ກຳນົດໄວ້ໃນລັດຖະທຳມະນູນ ແລະ ກົດໝາຍ ເພື່ອເລືອກເອົາຕົວແທນແຫ່ງສິດ ແລະ ຜົນປະໂຫຍດອັນຊອບທຳຂອງຕົນ. ການເລືອກຕັ້ງເອົາສະມາຊິກສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ ເປັນສິດ ແລະ ໜ້າທີ່ຂອງບັນດາທ່ານຕາມທີ່ໄດ້ກຳນົດໄວ້ໃນລັດຖະທຳມະນູນແຫ່ງ ສປປ ລາວ ມາດຕາ 37 ຊຶ່ງມີເນື້ອໃນວ່າ ພົນລະເມືອງລາວຜູ້ມີອາຍຸແຕ່ 18 ປີຂຶ້ນໄປ ມີສິດປ່ອນບັດເລືອກຕັ້ງ ແລະ ຜູ້ມີອາຍຸ 21 ປີຂຶ້ນໄປ ມີສິດສະໝັກຮັບເລືອກຕັ້ງ. ເນື້ອໃນຂອງລັດຖະທຳມະນູນດັ່ງກ່າວ ເປັນການຜັນຂະຫຍາຍນະໂຍບາຍຂອງພັກໃນການເສີມຂະຫຍາຍປະຊາທິປະໄຕໃຫ້ນັບມື້ນັບກວ້າງຂວາງ, ຊຶ່ງໃນຂອບເຂດທົ່ວເມືອງ ມີຈຸດປ່ອນບັດເລືອກຕັ້ງທັງໝົດ 34 ຈຸດ, ໃນນີ້ມີຈຸດປ່ອນບັດເຄື່ອນທີ່ 60 ຈຸດ ແລະ ໃນທົ່ວເມືອງມີພົນລະເມືອງທັງໝົດ 28,095 ຄົນ, ຍິງ 13,641 ຄົນ. ໃນນີ້ມີຜູ້ມີສິດເລືອກຕັ້ງອາຍຸ 18 ປີຕາມສຳມະໂນຄົວ 15,904 ຄົນ, ຍິງ 8,028 ຄົນ. ມີຜູ້ມີສິດປ່ອນບັດເລືອກຕັ້ງຢູ່ໃນບ້ານມີໜ້າຕົວຈິງຕາມສຳມະໂນຄົວ 15,904 ຄົນ, ຍິງ 8,028 ຄົນ. ຜູ້ມີສິດເລືອກຕັ້ງຢູ່ທ້ອງຖິ່ນອື່ນຕາມສຳມະໂນຄົວ 1,037 ຄົນ, ຍິງ 494 ຄົນ. ສິດເລືອກຕັ້ງໄປເຮັດວຽກຢູ່ຕ່າງປະເທດຕາມສຳມະໂນຄົວ 102 ຄົນ, ຍິງ 62 ຄົນ. ຜູ້ມີສິດປ່ອນບັດເລືອກຕັ້ງມາຈາກທ້ອງຖິ່ນອື່ນ 18 ຄົນ, ຍິງ 12 ຄົນ. ບັນຍາກາດໃນການມາໃຊ້ສິດເລືອກຕັ້ງໃນຄັ້ງນີ້ ເຫັນໄດ້ວ່າປະຊາຊົນຊາວເມືອງໃໝ່ມີຄວາມຕື່ນຕົວສູງ, ເພາະທຸກຄົນຕ່າງກໍມີຄວາມມຸ່ງຫວັງອັນດຽວກັນ ຄືການຄັດເລືອກເອົາຕົວແທນທີ່ມີຄວາມຮູ້ຄວາມສາມາດ ແລະ ມີຄຸນສົມບັດສິນທຳປະຕິວັດ ເຂົ້າໄປເຮັດໜ້າທີ່ໃນສະພາ ເພື່ອເປັນກະບອກສຽງ ແລະ ເປັນຫົວຈັກຫົວແລ່ງ ສະແດງເຖິງຄວາມເຊື່ອໝັ້ນຕໍ່ການນຳພາຂອງພັກລັດ, ຊຶ່ງຄາດວ່າບັນລຸຕາມຄາດໝາຍ 100 ສ່ວນ 100 ອັນເປັນການຢືນຢັນເຖິງໄຊຊະນະ ແລະ ຜົນສຳເລັດອັນສະຫງ່າຜ່າເຜີຍຂອງການເລືອກຕັ້ງໃນຄັ້ງນີ້. ຂົງເຂດວັດທະນະທຳສັງຄົມແຂວງຜົ້ງສາລີເຊື່ອມຊຶມມະຕິກອງປະຊຸມໃຫຍ່ຂອງອົງຄະນະພັກແຂວງຄັ້ງທີ 12 ໃນຕອນເຊົ້າຂອງວັນທີ 20 ກຸມພາ 2026 ຜ່ານມານີ້ ທີ່ສະໂມສອນຂອງແຂວງຜົ້ງສາລີ ໄດ້ຈັດກອງປະຊຸມເຜີຍແຜ່ເຊື່ອມຊຶມມະຕິກອງປະຊຸມໃຫຍ່ອົງຄະນະພັກແຂວງຜົ້ງສາລີສະໄໝທີ 12 ໃຫ້ຂົງເຂດວັດທະນະທຳສັງຄົມແຂວງ ໂດຍການເປັນປະທານ ແລະ ເຜີຍແຜ່ຂອງສະຫາຍ ອຸຄຳ ຕຸລາພັນ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ຜູ້ຊີ້ນຳຂົງເຂດວັດທະນະທຳສັງຄົມຂັ້ນແຂວງ, ເຂົ້າຮ່ວມມີສະຫາຍກຳມະການພັກແຂວງ, ມີບັນດາສະຫາຍຄະນະພັກຮາກຖານ, ຄະນະໜ່ວຍພັກ, ສະມາຊິກພັກ ແລະ ພະນັກງານພາຍໃນພະແນກ, ອົງການຂົງເຂດວັດທະນະທຳສັງຄົມອ້ອມຂ້າງແຂວງເຂົ້າຮ່ວມ. ໃນກອງປະຊຸມ ສະຫາຍ ໄຊປະເສີດ ແກ້ວກຸນນາ ຮອງຫົວໜ້າຫ້ອງວ່າການແຂວງ ໄດ້ຂຶ້ນຜ່ານມະຕິຂອງຄະນະປະຈຳພັກແຂວງ ສະບັບເລກທີ 1055/ຄພຄ ລົງວັນທີ 28 ຕຸລາ 2025 ວ່າດ້ວຍການແຕ່ງຕັ້ງຄະນະຮັບຜິດຊອບ ຊີ້ນຳການເຜີຍແຜ່ເຊື່ອມຊຶມມະຕິກອງປະຊຸມໃຫຍ່ອົງຄະນະພັກແຂວງຜົ້ງສາລີສະໄໝທີ 12 ຜ່ານຄຳສັ່ງແນະນຳຂອງຄະນະປະຈຳພັກແຂວງສະບັບເລກທີ 183/ຄພຄ ລົງວັນທີ 22 ຕຸລາ 2025 ວ່າດ້ວຍການຈັດຕັ້ງເຊື່ອມຊຶມມະຕິກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງຜົ້ງສາລີສະໄໝທີ 12. ຈາກນັ້ນ ສະຫາຍ ອູຄຳ ຕຸລາພັນ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ຜູ້ຊີ້ນຳຂົງເຂດວັດທະນະທຳສັງຄົມຂັ້ນແຂວງ ໄດ້ເຜີຍແຜ່ຜັນຂະຫຍາຍມະຕິກອງປະຊຸມໃຫຍ່ຂອງອົງຄະນະພັກແຂວງຜົ້ງສາລີສະໄໝທີ 12 ຊຶ່ງກອງປະຊຸມໄດ້ເປັນເອກະສານຮັບຮອງເອົາລາຍງານການເມືອງແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 9 2021 ຫາ 2025. ພ້ອມກັນນີ້ໄດ້ເປັນເອກະພາບກຳນົດໜ້າທີ່, ທິດທາງລວມ ແລະ ຄາດໝາຍສູ້ຊົນໃນ 5 ປີຕໍ່ໜ້າ 2026 ຫາ 2030 ໄດ້ມີຄຳຂວັນທີ່ວ່າ ເສີມຂະຫຍາຍມູນເຊື້ອປະຕິວັດ, ຍົກສູງຄວາມສາມາດນຳພາຂອງອົງຄະນະພັກ, ສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ນຳພາແຂວງຜົ້ງສາລີຫຼຸດພົ້ນຈາກຄວາມດ້ອຍພັດທະນາເທື່ອລະກ້າວ ແລະ ໄດ້ຜັນຂະຫຍາຍເປັນຄຳຂວັນຂອງແຜນພັດທະນາວ່າ ສ້າງເສດຖະກິດເອກະລາດເປັນເຈົ້າຕົນເອງຢ່າງຕັ້ງໜ້າ, ສຸມໃສ່ພັດທະນາຕາມຫ້າທ່າແຮງປາຍແຫຼມຂອງແຂວງ, ຄຸ້ມຄອງການພັດທະນາເສດຖະກິດສັງຄົມໃຫ້ມີປະສິດທິພາບ, ປະສິດທິຜົນ, ມີຄວາມສົມດຸນຕາມທິດສີຂຽວ ແລະ ຍືນຍົງ. ກອງປະຊຸມຄັ້ງປະຖົມມະລຶກຂອງຄະນະບໍລິຫານງານພັກແຂວງຜົ້ງສາລີສະໄໝທີ 12 ໄດ້ປ່ອນບັດເລືອກຕັ້ງຢ່າງປະຊາທິປະໄຕ ແລະ ເປັນເອກະພາບ, ເລືອກເອົາຄະນະບໍລິຫານງານພັກແຂວງ 35 ສະຫາຍ, ຍິງສາມສະຫາຍ, ເລືອກເອົາຄະນະປະຈຳພັກແຂວງ 11 ສະຫາຍ, ເລືອກເອົາເລຂາ, ຮອງເລຂາພັກແຂວງ ແລະ ເລືອກຕັ້ງເອົາປະທານ, ຮອງປະທານກວດກາພັກ. ການເຜີຍແຜ່ຄັ້ງນີ້ແມ່ນເພື່ອສ້າງຄວາມເປັນເອກະພາບດ້ານທັດສະນະ ແລະ ແນວທາງການເມືອງ, ຫັນເອົາມະຕິກາຍເປັນແຜນງານ ແລະ ໂຄງການຈັດຕັ້ງປະຕິບັດຕົວຈິງ, ສຸມໃສ່ການພັດທະນາເສດຖະກິດສັງຄົມ ແລະ ແກ້ໄຂຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນ ແລະ ເປັນເຂັມທິດທາງການເມືອງໃນການພັດທະນາແຂວງຜົ້ງສາລີ. ເຊັນສັນຍາລົງທຶນເຮັດການປະມົງຢູ່ອ່າງເກັບນ້ຳເຂື່ອນນ້ຳອູ 5, 6, 7. ພິທີເຊັນສັນຍາວ່າດ້ວຍການລົງທຶນເຮັດການປະມົງຢູ່ອ່າງເກັບນ້ຳເຂື່ອນນ້ຳອູ 5, 6, 7 ທີ່ຂຶ້ນກັບການຄຸ້ມຄອງຂອງແຂວງຜົ້ງສາລີ ລະຫວ່າງຄະນະກຳມະການປົກຄອງແຂວງຜົ້ງສາລີຕາງໜ້າໂດຍຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນແຂວງ ກັບບໍລິສັດຄຳສຸກຂາເຂົ້າຂາອອກ ແລະ ບໍລິການຈຳກັດຜູ້ດຽວ ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 20 ກຸມພາ 2026 ຜ່ານມານີ້ ທີ່ຫ້ອງປະຊຸມຊັ້ນ 3 ສຳນັກງານປົກຄອງແຂວງ ໂດຍການເຂົ້າຮ່ວມເປັນສັກຂີພິຍານຂອງທ່ານ ອູຄຳ ຕຸລາພັນ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ຜູ້ຊີ້ນຳວຽກງານວັດທະນະທຳສັງຄົມຂັ້ນແຂວງ, ມີທ່ານ ທອງສຸກ ເປົາສຸລີ ກຳມະການພັກແຂວງ, ຫົວໜ້າຫ້ອງການຄະນະກຳມະການສົ່ງເສີມ ແລະ ການຄຸ້ມຄອງລົງທຶນແຂວງ, ມີບັນດາທ່ານຄະນະກຳມະການປົກຄອງເມືອງຜົ້ງສາລີ, ເມືອງສຳພັນ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ຊຶ່ງການລົງທຶນຢູ່ອ່າງເກັບນ້ຳເຂື່ອນໄຟຟ້ານ້ຳອູ 5 ລ້ຽງແບບກະສັງມີປາເຄິງ, ປາຄາເວຍ, ປາກະດູກອ່ອນ, ປານິນ, ປາໃນ, ປາກິນຫຍ້າ, ລ້ຽງແບບປ່ອຍຕາມທຳມະຊາດ ມີປາເງິນ, ປາແກ້ວຍີ່ປຸ່ນ, ປາຫົວໃຫຍ່, ປາແກັດແລບ. ອ່າງເກັບເຂື່ອນໄຟຟ້ານ້ຳອູ 6 ລ້ຽງແບບປ່ອຍທຳມະຊາດ ມີປາເງິນ, ປາແກ້ວຍີ່ປຸ່ນ. ອ່າງເກັບນ້ຳເຂື່ອນໄຟຟ້ານ້ຳອູ 7 ລ້ຽງແບບກະສັງມີປາເຄິງ, ປາຄາເວຍ, ປາກະດູກອ່ອນ, ປານິນ, ປາໃນ, ປາກິນຫຍ້າ, ລ້ຽງແບບປ່ອຍທຳມະຊາດ ມີປາເງິນ, ປາແກ້ວຍີ່ປຸ່ນ ເພື່ອຜະລິດເປັນສິນຄ້າ. ປະຊາຊົນບັນດາເຜົ່າຊາວເມືອງບຸນໃຕ້ ພ້ອມກັນໄປໃຊ້ສິດປ່ອນບັດເລືອກຕັ້ງເອົາສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5 ຢ່າງເປັນຂະບວນຟົດຟື້ນ. ບ້ານດຳເນີນການປ່ອນບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ເຂດເລືອກຕັ້ງທີ 7 ເມືອງບຸນໃຕ້ ແຂວງຜົ້ງສາລີ ໄດ້ດຳເນີນແຕ່ເວລາ 7 ໂມງ 00 ນາທີ ຂອງວັນທີ 22 ກຸມພາ 2026 ນີ້, ຊຶ່ງໄດ້ແບ່ງຈຸດປ່ອນບັດເລືອກຕັ້ງອອກເປັນ 31 ໜ່ວຍປະຈຳທີ່ ແລະ 20 ໜ່ວຍປ່ອນບັດເຄື່ອນທີ່. ເປັນກຽດເຂົ້າຮ່ວມມີທ່ານ ປະລິນຍາເອກ ວັນໄຊ ແສນຍອດ ກຳມະການພັກແຂວງ, ຫົວໜ້າຫ້ອງວ່າການແຂວງ ແລະ ຄະນະກຳມະການເລືອກຕັ້ງຂັ້ນແຂວງ, ຜູ້ຊີ້ນຳຂົງເຂດເລືອກຕັ້ງທີ 7 ເມືອງບຸນໃຕ້, ມີທ່ານ ທອງສິງ ອິນທະແສງ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ, ຜູ້ຮັບສະໝັກເລືອກຕັ້ງສະມາຊິກສະພາປະຊາຊົນແຂວງ ເຂດເລືອກຕັ້ງທີ 7 ພ້ອມດ້ວຍຄະນະຜູ້ແທນຜູ້ຮັບສະໝັກເລືອກຕັ້ງສະມາຊິກສະພາປະຊາຊົນແຂວງຊຸດທີ 5, ມີບັນດາທ່ານການນຳຂັ້ນເມືອງ ຕະຫຼອດຮອດປະຊາຊົນບັນດາເຜົ່າຜູ້ມີສິດເລືອກຕັ້ງເຂົ້າຮ່ວມຢ່າງພ້ອມພຽງ. ໃນພິທີ, ທ່ານ ບຸນຊ່ວຍ ກໍເພັງນະວົງ ກຳມະການໃນຄະນະປະຈຳພັກເມືອງ, ປະທານແນວລາວສ້າງຊາດ ຄະນະກຳມະການເລືອກຕັ້ງຂັ້ນເມືອງ ໄດ້ໃຫ້ຮູ້ວ່າ ການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ ແມ່ນການເສີມຂະຫຍາຍສິດປະຊາທິປະໄຕຂອງພົນລະເມືອງລາວ ຜູ້ມີສິດເລືອກຕັ້ງເຂົ້າໃນການເລືອກເອົາບຸກຄົນທີ່ມີມາດຖານ ແລະ ເງື່ອນໄຂຄົບຖ້ວນ ເປັນສະມາຊິກສະພາແຫ່ງຊາດ, ສະພາປະຊາຊົນຂັ້ນແຂວງ ເພື່ອເປັນຕົວແທນປະຕິບັດສິດອຳນາດຂອງປະຊາຊົນລາວບັນດາເຜົ່າ. ແມ່ນເຫດການການເມືອງທີ່ສຳຄັນທີ່ສຸດ, ເປັນການສືບຕໍ່ເສີມຂະຫຍາຍ ແລະ ປະຕິບັດສິດປະຊາທິປະໄຕຂອງປະຊາຊົນລາວບັນດາເຜົ່າ ເຂົ້າໃນການປັບປຸງບູລະນະລະບົບການຈັດຕັ້ງລັດໃຫ້ມີຄວາມເຂັ້ມແຂງ, ເປັນຕົ້ນແມ່ນປັບປຸງບູລະນະ ແລະ ສ້າງຄວາມເຂັ້ມແຂງໃຫ້ແກ່ສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ ໃນຖານະເປັນຕົວແທນແຫ່ງສິດ ແລະ ຜົນປະໂຫຍດຂອງປະຊາຊົນລາວບັນດາເຜົ່າ, ຕິດພັນກັບການພັດທະນາເສດຖະກິດສັງຄົມ ຕາມແນວທາງນະໂຍບາຍຂອງພັກ. ສຳລັບເຂດເລືອກຕັ້ງທີ 7 ເມືອງບຸນໃຕ້ຂອງພວກເຮົາ ແມ່ນໄດ້ກຳນົດຈຸດປ່ອນບັດອອກເປັນ 31 ໜ່ວຍປ່ອນບັດເລືອກຕັ້ງປະຈຳທີ່ ແລະ 20 ໜ່ວຍປ່ອນບັດເຄື່ອນທີ່, ມີພົນລະເມືອງຜູ້ມີສິດປ່ອນບັດເລືອກຕັ້ງ 18,028 ຄົນ, ຍິງ 8,820 ຄົນ. ຈາກນັ້ນ, ຄະນະຮັບຜິດຊອບໜ່ວຍປ່ອນບັດເລືອກຕັ້ງຂັ້ນເມືອງປະຈຳໜ່ວຍປ່ອນບັດ ໄດ້ຂຶ້ນສະເໜີແນະນຳຂັ້ນຕອນ ແລະ ວິທີການປ່ອນບັດໃຫ້ປະຊາຊົນຜູ້ມີສິດເລືອກຕັ້ງໄດ້ມີຄວາມຮັບຮູ້ ແລະ ເຂົ້າໃຈ. ພ້ອມນັ້ນກໍໄດ້ຈັດພິທີການໃຊ້ສິດປ່ອນບັດຢ່າງເປັນຂະບວນ ແລະ ມີຄວາມຖືກຕ້ອງໂປ່ງໃສຕາມລະບຽບຫຼັກການ ແລະ ປະຊາຊົນຜູ້ມີສິດເລືອກຕັ້ງໄດ້ໃຊ້ສິດຂອງຕົນເຂົ້າໃນການປ່ອນບັດ ເພື່ອເລືອກເອົາຜູ້ແທນ ທີ່ມີຄວາມຮູ້ຄວາມສາມາດ ແລະ ມີຄຸນສົມບັດສິນທຳປະຕິວັດ ເຂົ້າໄປເຮັດໜ້າທີ່ໃນສະພາເປັນຕົວແທນໃຫ້ແກ່ສິດຜົນປະໂຫຍດຂອງປະຊາຊົນບັນດາເຜົ່າ ແລະ ສິດຜົນປະໂຫຍດຂອງຊາດ, ເປັນກະບອກສຽງຂອງປະຊາຊົນ, ສະທ້ອນບັນຫາຕ່າງໆໃຫ້ອົງການປົກຄອງ ແລະ ທຸກພາກສ່ວນທີ່ກ່ຽວຂ້ອງ. ບັນຍາກາດບ້ານການດຳເນີນການປ່ອນບັດເລືອກຕັ້ງເອົາສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ເຂດເລືອກຕັ້ງທີ 7 ເມືອງບຸນໃຕ້ ແຂວງຜົ້ງສາລີ ໄດ້ດຳເນີນດ້ວຍບັນຍາກາດອັນຟົດຟື້ນ ແລະ ສຳເລັດຕາມຄາດໝາຍ 400 ສ່ວນຮ້ອຍ. ຄະນະກຳມະການຄຸ້ມຄອງການຈັດຕັ້ງປະຕິບັດກິດຈະກຳອົງການແຄນານາຊາດ ສະຫຼຸບປະຈຳປີ 2025 ແລະ ທິດທາງແຜນການປີ 2026. ໃນວັນທີ 18 ກຸມພາ 2026 ນີ້, ອົງການແຄນານາຊາດປະຈຳລາວ ໄດ້ຈັດກອງປະຊຸມຄະນະກຳມະການຄຸ້ມຄອງການຈັດຕັ້ງປະຕິບັດກິດຈະກຳປະຈຳປີ 2025 ແລະ ທິດທາງແຜນການຈັດຕັ້ງປະຕິບັດກິດຈະກຳປີ 2026 ໂຄງການສ້າງຄວາມເຂັ້ມແຂງໃນການເຂົ້າເຖິງນ້ຳສະອາດ ເພື່ອຄວາມທົນທານຕໍ່ການປ່ຽນແປງດິນຟ້າອາກາດ ຢູ່ທີ່ຫ້ອງການບ້ານນາກາງ ເມືອງໃໝ່ ແຂວງຜົ້ງສາລີ, ໂດຍການເປັນປະທານຮ່ວມຂອງທ່ານ ອູຄຳ ຕຸລາພັນ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ຜູ້ຊີ້ນຳວຽກງານຂົງເຂດວັດທະນະທຳສັງຄົມ ແລະ ທ່ານນາງ ໄພວັນ ຈັນງາຄຳ ອຳນວຍການຝ່າຍແຜນງານ ອົງການແຄນານາຊາດປະຈຳລາວ, ມີບັນດາທ່ານຕາງໜ້າຈາກພາກສ່ວນກ່ຽວຂ້ອງຈາກກະຊວງພະແນກ, ມີຕາງໜ້າຈາກອົງການປົກຄອງເມືອງ ແລະ ພາກສ່ວນກ່ຽວຂ້ອງຈາກເມືອງໃໝ່, ເມືອງສຳພັນ, ມີພະນັກງານປະສານງານອົງການ ພ້ອມດ້ວຍຕາງໜ້າຈາກບ້ານເປົ້າໝາຍໂຄງການເຂົ້າຮ່ວມ. ໃນກອງປະຊຸມ, ທ່ານ ອູຄຳ ຕຸລາພັນ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ຜູ້ຊີ້ນຳວຽກງານຂົງເຂດວັດທະນະທຳສັງຄົມ ໄດ້ຂຶ້ນມີຄຳເຫັນກ່າວເປີດກອງປະຊຸມ ພ້ອມທັງຊີ້ນຳກອງປະຊຸມ. ຈາກນັ້ນ, ທ່ານ ສົມເລັດ ລັດຕະນະສຸວັນພົນ ຜູ້ປະສານງານອົງການແຄນານາຊາດແຂວງຜົ້ງສາລີ ຂຶ້ນລາຍງານການຈັດຕັ້ງປະຕິບັດກິດຈະກຳປະຈຳປີ 2025 ແລະ ທິດທາງແຜນການຈັດຕັ້ງປະຕິບັດກິດຈະກຳປີ 2026 ໂດຍໄດ້ລາຍງານວ່າ ຈຸດປະສົງເພື່ອປະກອບສ່ວນເຂົ້າໃນການປັບປຸງສຸຂະພາບ ໂດຍຜ່ານການເພີ່ມທະວີການເຂົ້າເຖິງນ້ຳສະອາດທີ່ພຽງພໍຕະຫຼອດປີ ທີ່ສາມາດຕອບສະໜອງການບໍລິໂພກນ້ຳ ສຸຂາພິບານ ແລະ ສຸຂະອະນາໄມທີ່ຈຳເປັນຂອງຄົວເຮືອນ, ສາທາລະນະສຸກ 5 ປີຄັ້ງທີ 9 ແລະ ຍຸດທະສາດປະຕິຮູບສາທາລະນະສຸກໄລຍະ 3 2021 ຫາ 2025 ໂດຍສະເພາະວຽກງານການຮັກສາສຸຂະພາບ ແລະ ການເຂົ້າເຖິງນ້ຳສະອາດໃນຂົງເຂດເປົ້າໝາຍ ເພື່ອໃຫ້ປະຊາຊົນມີການເປັນຢູ່ທີ່ດີ ແລະ ສຸຂະພາບທີ່ດີ, ເພື່ອໃຫ້ທຸກຄອບຄົວໃນຊຸມຊົນເປົ້າໝາຍໄດ້ຮັບການເຂົ້າເຖິງປະລິມານນ້ຳສະອາດຢ່າງພຽງພໍໃນລະດັບຄົວເຮືອນ, ເພື່ອສ້າງຕົວແບບລະບົບນ້ຳລິນທີ່ສະໜອງນ້ຳດື່ມສະອາດແບບຍືນຍົງໃຫ້ແກ່ຄົວເຮືອນ, ໄດ້ຮັບການຈັດຕັ້ງປະຕິບັດເພື່ອສ້າງຄວາມອາດສາມາດແກ່ບ້ານ ແລະ ເມືອງເປົ້າໝາຍ, ເພື່ອຮັບປະກັນຄວາມຍືນຍົງທາງດ້ານວິຊາການ, ສັງຄົມ ແລະ ສິ່ງແວດລ້ອມຂອງລະບົບນ້ຳລິນທີ່ໄດ້ກໍ່ສ້າງໃຫ້, ເພື່ອສ້າງທາງເລືອກໃນການປັບຕົວຕໍ່ການປ່ຽນແປງຂອງສະພາບດິນຟ້າອາກາດ ດ້ວຍການສ້າງແຮງຈູງໃຈຂອງຊຸມຊົນ ໃນການປົກປັກຮັກສາປ່າຍອດແຫຼ່ງນ້ຳ, ການຂະຫຍາຍເນື້ອທີ່ປ່າໄມ້ ເພື່ອປະກອບສ່ວນເຂົ້າໃນການເຂົ້າເຖິງນ້ຳສະອາດແບບຍືນຍົງ. ໂດຍມີບ້ານເປົ້າໝາຍຢູ່ເມືອງໃໝ່ ແລະ ເມືອງສຳພັນທັງໝົດ 15 ບ້ານ, ຢູ່ເມືອງໃໝ່ເຈັດບ້ານ ແລະ ຢູ່ເມືອງສຳພັນແປດບ້ານ. ກິດຈະກຳທີ່ຈັດຕັ້ງປະຕິບັດແຕ່ຕົ້ນໂຄງການຮອດເດືອນທັນວາ 2025 ອົງການໄດ້ວາງແຜນການປະສານງານ ແລະ ການປະຕິບັດກິດຈະກຳກໍ່ສ້າງລະບົບນ້ຳລິນໃນບ້ານເປົ້າໝາຍ, ໄດ້ຈັດກອງປະຊຸມໜຶ່ງຄັ້ງຮ່ວມກັບຄະນະຊີ້ນຳໂຄງການຂັ້ນເມືອງ, ມີຄະນະຄຸ້ມຄອງນ້ຳຈາກເມືອງສຳພັນ, ເມືອງໃໝ່ ແລະ ພະແນກການທີ່ກ່ຽວຂ້ອງຂັ້ນແຂວງເຂົ້າຮ່ວມທັງໝົດ 35 ທ່ານ, ຍິງຫ້າທ່ານ. ກອງປະຊຸມສະເໜີແຜນການກໍ່ສ້າງລະບົບນ້ຳລິນຢູ່ບ້ານເປົ້າໝາຍຂອງສອງເມືອງ ແລະ ປະກອບຄຳຄິດຄຳເຫັນໃສ່ແຜນກໍ່ສ້າງນ້ຳລິນຂອງໂຄງການໃນຫົກບ້ານ, ເມືອງໃໝ່ສາມບ້ານ ແລະ ເມືອງສຳພັນສາມບ້ານ. ທີມງານຂອງເມືອງ ແລະ ໂຄງການລົງຄັດເລືອກແຕ່ງຕັ້ງຄະນະກຳມະການຄຸ້ມຄອງນ້ຳຂັ້ນບ້ານ ກ່ອນການກໍ່ສ້າງລະບົບນ້ຳຂອງບ້ານໃນສອງເມືອງ. ມີຊາວບ້ານເຂົ້າຮ່ວມການຄັດເລືອກທັງໝົດ 276 ຄົນ, ຍິງ 120 ຄົນ. ແຕ່ງຕັ້ງຄະນະກຳມະການຄຸ້ມຄອງນ້ຳຂັ້ນບ້ານປະກອບມີແປດທ່ານຕໍ່ບ້ານ. ນອກຈາກນັ້ນ, ຜູ້ແທນກອງປະຊຸມຍັງໄດ້ຟັງທິດທາງແຜນການຈັດຕັ້ງປະຕິບັດກິດຈະກຳປີ 2026 ແລະ ແຜນງົບປະມານທີ່ໂຄງການຈະຕ້ອງສືບຕໍ່ຈັດຕັ້ງປະຕິບັດພາຍໃນບ້ານເປົ້າໝາຍໃນປີ 2026. ຈາກນັ້ນຜູ້ແທນກໍໄດ້ຜັດປ່ຽນກັນຂຶ້ນປະກອບຄຳຄິດຄຳເຫັນດ້ວຍຄວາມຮັບຜິດຊອບສູງ ແລະ ຢ່າງກົງໄປກົງມາ ເພື່ອນຳໄປຈັດຕັ້ງປະຕິບັດໃຫ້ມີຜົນສຳເລັດຕາມລະດັບຄາດໝາຍທີ່ວາງໄວ້. ຕອນທ້າຍຄະນະປະທານໄດ້ຂຶ້ນມີຄຳເຫັນຊີ້ນຳໂດຍເອົາໃຈໃສ່ໃນການປະສານງານລະຫວ່າງໂຄງການກັບເມືອງ, ບ້ານເປົ້າໝາຍ ແລະ ຜູ້ໄດ້ຮັບຜົນປະໂຫຍດ ແລະ ຍັງໄດ້ຮຽກຮ້ອງໃຫ້ທຸກພາກສ່ວນ, ໂດຍສະເພາະແມ່ນອົງການປົກຄອງເມືອງ, ອົງການຈັດຕັ້ງບ້ານ ເອົາໃຈໃສ່ວຽກງານສຶກສາອົບຮົມແນວຄິດການເມືອງ, ເພີ່ມທະວີການປົກປັກຮັກສາຍອດນ້ຳ, ຖືເປັນວຽກງານບຸລິມະສິດສຳຄັນ ເພື່ອຮັບປະກັນຄວາມຍືນຍົງຂອງແຫຼ່ງນ້ຳທຳມະຊາດ, ຈັດເກັບຄ່ານ້ຳຢ່າງເປັນທຳ ເພື່ອເປັນທຶນແຮ່ໄວ້ສ້ອມແປງລະບົບໃນຍາມຊຸດໂຊມ, ພ້ອມກັນປົກປັກຮັກສາເພື່ອສາມາດນຳໃຊ້ໄດ້ເປັນປົກກະຕິ ແລະ ຍາວນານ. ກອງບັນຊາການທະຫານແຂວງຜົ້ງສາລີເປີດກອງປະຊຸມມອບໝາຍໜ້າທີ່ຄວາມຮັບຜິດຊອບໃຫ້ພະນັກງານຫຼັກແຫຼ່ງອົງການຫ້າຫ້ອງ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນວັນທີ 18 ກຸມພາ 2026 ນີ້ ຢູ່ທີ່ຫ້ອງປະຊຸມກອງບັນຊາການທະຫານແຂວງ ໂດຍການເປັນປະທານຂອງສະຫາຍ ພົນຈັດຕະວາ ສຽງເພັງ ບົວລະວົງ ກຳມະການພັກແຂວງ, ຫົວໜ້າການເມືອງກອງບັນຊາການທະຫານແຂວງຜົ້ງສາລີ. ເຂົ້າຮ່ວມມີສະຫາຍພັນເອກ ວິໄລ ແພງສົມເຮືອງ ຮອງເລຂາຄະນະພັກ, ຫົວໜ້າການທະຫານກອງບັນຊາການທະຫານແຂວງ, ມີຄະນະພັກ, ຄະນະບັນຊາກອງບັນຊາການທະຫານແຂວງ, ຄະນະຫ້ອງ ແລະ ຄະນະພະແນກອົງການຫ້າຫ້ອງເຂົ້າຮ່ວມ. ໃນກອງປະຊຸມ, ສະຫາຍຫົວໜ້າການເມືອງກອງບັນຊາການທະຫານແຂວງ ໄດ້ມີຄຳເຫັນຊີ້ນຳ ແລະ ເນັ້ນໜັກຫຼາຍບັນຫາຕໍ່ວຽກງານທີ່ປິ່ນອ້ອມ ສີ່ໜ້າທີ່ໃຫຍ່ 26 ແຜນງານທີ່ຄະນະພັກກະຊວງປ້ອງກັນປະເທດວາງອອກ ກໍຄືທິດທາງແຜນການທີ່ກອງບັນຊາການທະຫານແຂວງໄດ້ວາງອອກ ເປັນຕົ້ນແມ່ນ ວຽກງານຮັບປະກັນໃຫ້ສະພາບມີຄວາມສະຫງົບ. ຄະນະພັກຄະນະບັນຊາແຕ່ລະຂັ້ນໃນທົ່ວທະຫານແຂວງໄດ້ເອົາໃຈໃສ່ນຳພາຊີ້ນຳບັນດາກົມກອງຮາກຖານທະຫານຮາບ, ທະຫານຊາຍແດນເຄື່ອນໄຫວປະຕິບັດໜ້າທີ່ຕາມທີ່ໄດ້ຮັບການມອບໝາຍມີຜົນສຳເລັດໃນແຕ່ລະໄລຍະ, ເຮັດໃຫ້ສະພາບລຽບຕາມຊາຍແດນລະຫວ່າງຊາດ, ຊາຍແດນເຊື່ອມຈອດລະຫວ່າງແຂວງພາຍໃນ ມີຄວາມສະຫງົບຢ່າງໜັກແໜ້ນ. ພ້ອມກັນນັ້ນໄດ້ເອົາໃຈໃສ່ສຶກສາອົບຮົມການເມືອງແນວຄິດ ໃຫ້ພະນັກງານນັກຮົບມີຄວາມອຸ່ນອຽນທຸ່ນທ່ຽງ, ປະຕິບັດໜ້າທີ່ວິຊາສະເພາະຂອງຕົນຢ່າງຕັ້ງໜ້າ ແລະ ມີຜົນສຳເລັດ, ໂດຍສະເພາະແມ່ນໃນບັ້ນເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5 ໃຫ້ຮັບປະກັນຄວາມສະຫງົບປອດໄພ ແລະ ເປັນລະບຽບຮຽບຮ້ອຍ. ໃນກອງປະຊຸມໄດ້ພ້ອມກັນປະກອບຄຳຄິດຄຳເຫັນຕໍ່ກອງປະຊຸມຢ່າງກົງໄປກົງມາ, ພາວະວິໄສ ແລະ ມີຄວາມຮັບຜິດຊອບຕໍ່ການປະກອບຄຳຄິດຄຳເຫັນດັ່ງກ່າວ ເພື່ອພ້ອມກັນແກ້ໄຂດ້ານອ່ອນຂໍ້ຄົງຄ້າງໃນໄລຍະຜ່ານມາ ໃຫ້ວຽກງານທີ່ໄດ້ຮັບມອບໝາຍມີຜົນສຳເລັດເປັນກ້າວໆ. ທ່ານຜູ້ຟັງທີ່ເຄົາລົບ, ຕໍ່ໄປໃຫ້ບັນດາທ່ານມາຮັບຟັງພະຍາກອນອາກາດປະຈຳວັນທີ 23 ກຸມພາ 2026. ສະພາບລວມ, ຄວາມກົດດັນຕ່ຳຂອງອາກາດຮ້ອນຍັງປົກຄຸມຢູ່ທົ່ວທຸກພາກຂອງປະເທດລາວ ໂດຍກຳລັງອ່ອນ ສົມທົບກັບກະແສລົມຕາເວັນອອກພັດປົກຄຸມ, ຊຶ່ງຈະເຮັດໃຫ້ອາກາດເຢັນຫາໜາວເຢັນຢູ່ທົ່ວໄປໃນຕອນກາງຄືນຫາຕອນເຊົ້າ. ສ່ວນຕອນບ່າຍອາກາດຮ້ອນ ແລະ ຍັງຈະມີຝົນຕົກ, ຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ, ພ້ອມມີລົມພັດແຮງຢູ່ບາງບໍລິເວນແຂວງພາກເໜືອ ແລະ ພາກກາງ. ພະຍາກອນອາກາດແຕ່ເວລາ 7 ໂມງເຊົ້າຂອງວັນທີ 23 ກຸມພາ 2026 ຫາເວລາ 7 ໂມງເຊົ້າຂອງວັນທີ 24 ກຸມພາ 2026. ອາກາດເຢັນຫາໜາວເຢັນ ພ້ອມມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ບາງບໍລິເວນ ແລະ ມີລົມພັດແຮງຢູ່ເປັນບາງໂອກາດ ຫຼື ເນື້ອທີ່ການປົກຄຸມຂອງຝົນເທົ່າກັບ 30% ຂອງພາກ, ອຸນຫະພູມໃນລະຫວ່າງ 14 ຫາ 28 ອົງສາ. ລາຍງານສະພາບອຸນຫະພູມ ແລະ ປະລິມານນ້ຳຝົນ 24 ຊົ່ວໂມງ ເຈັດເມືອງທົ່ວແຂວງຜົ້ງສາລີ. ອຸນຫະພູມຕ່ຳສຸດຂອງມື້ນີ້ 16 ອົງສາ, ອຸນຫະພູມສູງສຸດຂອງມື້ວານນີ້ 27 ອົງສາ. ລາຍງານປະລິມານນ້ຳຝົນ 24 ຊົ່ວໂມງຜ່ານມາ, ເມືອງບຸນເໜືອ 0.1 ມິນລີແມັດ, ເມືອງຜົ້ງສາລີ 03.8 ມິນລີແມັດ, ເມືອງຍອດອູ 0.6 ມິນລີແມັດ, ເມືອງບຸນໃຕ້ 0.2 ມິນລີແມັດ. ປະລິມານນ້ຳຝົນ 24 ຊົ່ວໂມງຜ່ານມາ, ເມືອງສຳພັນ, ເມືອງຂວາ ແລະ ເມືອງໃໝ່ ບໍ່ມີຝົນ. ດັ່ງນັ້ນ, ຈຶ່ງແຈ້ງເຕືອນເຖິງປະຊາຊົນບັນດາເຜົ່າ, ອົງການປົກຄອງທ້ອງຖິ່ນ ແລະ ອົງການຈັດຕັ້ງທຸກພາກສ່ວນໃນແຕ່ລະພາກ, ຈົ່ງມີສະຕິກຽມພ້ອມຮັບມືກັບສະພາບການປ່ຽນແປງຂອງອຸນຫະພູມອາກາດໜາວເຢັນດັ່ງກ່າວ, ໂດຍສະເພາະແມ່ນເຂດພູສູງ, ພູດອຍ ແລະ ຮ່ອມພູ. ອາກາດໜາວເຢັນຫຼາຍ, ຊຶ່ງອາດຈະສົ່ງຜົນກະທົບຕໍ່ສຸຂະພາບຂອງຜູ້ເຖົ້າ ແລະ ເດັກນ້ອຍ. ຂໍໃຫ້ຮັກສາສຸຂະພາບ, ນຸ່ງຫົ່ມໃຫ້ຮ່າງກາຍອົບອຸ່ນຢູ່ສະເໝີ, ພ້ອມທັງຕິດຕາມຂ່າວພະຍາກອນອາກາດຈາກພະແນກກະສິກຳ ແລະ ສິ່ງແວດລ້ອມແຂວງຢ່າງເປັນປະຈຳ. ທີ່ຮັບຟັງຜ່ານໄປນັ້ນກໍແມ່ນພະຍາກອນອາກາດປະຈຳວັນທີ 23 ກຸມພາ 2026. ທີ່ນີ້ວິທະຍຸແຂວງຜົ້ງສາລີ, ລາຍການຂ່າວພາກນີ້ໝົດລົງພຽງເທົ່ານີ້. ວຽງສະຫວັນ ອ່ານ.